ໃນລະຫວ່າງວັນທີ 1 ຫາວັນທີ 3 ກໍລະກົດ 2026 ນີ້, ທ່ານພົນຕີ ໜູຈອນ ກອນທອງດຳ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ພ້ອມດ້ວຍຄະນະ ໄດ້ເດີນທາງມາເຄື່ອນໄຫວ ແລະ ຊີ້ນຳວຽກງານຢູ່ກອງບັນຊາການ ປກສ ແຂວງຫົວພັນ. ການເດີນທາງມາເຄື່ອນໄຫວເຮັດວຽກໃນຄັ້ງນີ້, ທ່ານຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ພ້ອມດ້ວຍຄະນະ ໄດ້ຮັບການຕ້ອນຮັບຢ່າງອົບອຸ່ນຈາກທ່ານພົນຈັດຕະວາ ເພັດສອນ ອິນສຸພັນ ຫົວໜ້າກອງບັນຊາການ ປກສ ແຂວງຫົວພັນ ພ້ອມດ້ວຍຄະນະນຳພາບັນຊາ ພະນັກງານຫຼັກແຫຼ່ງຢູ່ທີ່ພັດຕາຄານແກ້ວຈິນດາ. ຕໍ່ມາວັນທີ 2 ກໍລະກົດ 2026 ທ່ານພົນຕີ ໜູຈອນ ກອນທອງດຳ ໄດ້ເຂົ້າພົບປະ ແລະ ໂອ້ລົມພະນັກງານຫຼັກແຫຼ່ງກອງບັນຊາການ ປກສ ແຂວງຫົວພັນຢ່າງເປັນທາງການ ຢູ່ທີ່ສະໂມສອນກອງບັນຊາການ ປກສ ແຂວງ. ໃນພິທີ, ທ່ານຮອງລັດຖະມົນຕີແມ່ນໄດ້ຮັບຟັງການລາຍງານສະພາບການເຄື່ອນໄຫວວຽກງານຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍໃນສັງຄົມ, ກໍຄືການແກ້ໄຂບັນຫາປາກົດການຫຍໍ້ທໍ້ຕ່າງໆ ທີ່ເກີດຂຶ້ນພາຍໃນແຂວງຫົວພັນ. ຈາກຫົວໜ້າກອງບັນຊາການ ປກສ ແຂວງ ໃຫ້ຮູ້ວ່າ ໃນ 6 ເດືອນຕົ້ນປີ 2026 ມີຄະດີເກີດຂຶ້ນທັງໝົດ 21 ເລື່ອງ, ຜູ້ຖືກຫາ 21 ຄົນ, ຍິງສາມຄົນ, ຄົນຕ່າງປະເທດໜຶ່ງຄົນ. ເດັ່ນກວ່າໝູ່ແມ່ນຄະດີລັກຊັບ, ຄະດີຢາເສບຕິດ ເກີດຂຶ້ນທັງໝົດ 56 ເລື່ອງ, ຍິງແປດຄົນ, ຄົນຫວຽດນາມສາມຄົນ, ຍຶດຂອງກາງປະເພດຢາບ້າໄດ້ 34,142 ເມັດ, ໜັກ 3,214.2 ກຣາມ, ເຮໂຣອິນ 10 ຫໍ່ນ້ອຍ, ໜັກ 854.2 ກຣາມ, ຢາຝິ່ນໜັກ 2,418.6 ກຣາມ, ຢາໄອສ໌ໜຶ່ງຫໍ່ ໜັກ 6.3 ກຣາມ, ຄໍລາເຈນ 65 ຊອງ, ໜັກ 3,474.4 ກຣາມ, ເຄຕາມິນ 12 ຖົງນ້ອຍ, ໜັກ 9.9 ກຣາມ, ເງິນກີບ 103 ລ້ານກວ່າກີບ, ເງິນດົງ 3 ລ້ານດົງ, ໂທລະສັບມືຖື 35 ໜ່ວຍ, ລົດຈັກ 19 ຄັນ, ລົດໃຫຍ່ໜຶ່ງຄັນ, ອາວຸດລ່າເນື້ອ 17 ກະບອກ, ອາວຸດເສິກເຈັດກະບອກ, ອຸປະກອນເສບຢາຫົກຊຸດ. ຄະດີຄ້າມະນຸດເກີດຂຶ້ນເຈັດເລື່ອງ, ຜູ້ຖືກຫາເກົ້າຄົນ. ຄະດີເສດຖະກິດເຈັດເລື່ອງ, ຕ້ອງຫາຫົກຄົນ, ຍິງສາມຄົນ, ຄົນຫວຽດນາມໜຶ່ງຄົນ, ມູນຄ່າເສຍຫາຍ 4 ຕື້ກວ່າກີບ. ປັດຈຸບັນພວມດຳເນີນຄະດີ 14 ເລື່ອງ, ຜູ້ຖືກຫາ 15 ຄົນ, ຍິງຫົກຄົນ, ຄົນຫວຽດນາມໜຶ່ງຄົນ, ມູນຄ່າເສຍຫາຍ 5 ຕື້ກວ່າກີບ. ຄຳຮ້ອງພວມດຳເນີນຄະດີ 34 ເລື່ອງ, ມູນຄ່າເສຍຫາຍ 10 ຕື້ກວ່າກີບ. ໝາງກຸ່ມແກັງສະແກມເມີ, ການຫຼິ້ນພະນັນຕ້ອງຫ້າມ ແລະ ພະນັນອອນລາຍ, ກັກຕົວເປົ້າໝາຍໄດ້ 222 ຄົນ, ຍິງເກົ້າຄົນ, ຄົນຫວຽດນາມ 213 ຄົນ, ຍິງສອງຄົນ, ຄົນລາວແປດຄົນ, ຍິງເຈັດຄົນ ແລະ ສະແກມເມີກຸ່ມແກັງສໍ້ໂກງຊັບຜ່ານສື່ອອນລາຍ, ກັກຕົວທັງໝົດ 123 ຄົນ, ຍິງຫົກຄົນ, ຄົນຈີນ 104 ຄົນ, ຍິງສອງຄົນ, ສັນຊາດມຽນມາ 16 ຄົນ, ຍິງໜຶ່ງຄົນ, ຄົນຫວຽດນາມໜຶ່ງຄົນ, ຄົນອິນເດຍສອງຄົນ, ບຸກຄົນທີ່ມີໜັງສືຜ່ານແດນ ແລະ ພາສປອດ 33 ຄົນ, ຈຳນວນທີ່ບໍ່ມີປຶ້ມຜ່ານແດນ 58 ຄົນ ແລະ ມີປຶ້ມຜ່ານແດນ 13 ຄົນ ແລະ ບັນຫາອື່ນໆກໍພົ້ນເດັ່ນເຊັ່ນດຽວກັນ. ໂອກາດດັ່ງກ່າວ, ທ່ານພົນຕີ ໜູຈອນ ກອນທອງດຳ ຍັງໄດ້ໃຫ້ກຽດໂອ້ລົມ ແລະ ເນັ້ນໜັກໃຫ້ທິດຊີ້ນຳຕໍ່ຄະນະກອງບັນຊາການ ປກສ ແຂວງຫົວພັນ ແລະ ປກສ ເມືອງວຽງໄຊ ເປັນຕົ້ນແມ່ນ ເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ນາຍ ແລະ ພົນຕຳຫຼວດເຊື່ອມຊຶມແໜ້ນ, ຫັນລົງກໍ່ສ້າງຮາກຖານການເມືອງຢູ່ຂັ້ນຮາກຖານທ້ອງຖິ່ນ, ສ້າງກຳລັງປ້ອງກັນຄວາມສະຫງົບໃຫ້ມີຄວາມຮູ້ຄວາມສາມາດທາງດ້ານວຽກງານວິຊາສະເພາະ, ຄະນະພັກ, ຄະນະບັນຊາແຕ່ລະຂັ້ນ ຕ້ອງເອົາໃຈໃສ່ເປັນແບບຢ່າງໃຫ້ປະຊາຊົນນັບຖືເຊື່ອໝັ້ນ, ເອົາໃຈໃສ່ຮັບປະກັນພະລາທິການຮອບດ້ານ, ການຄຸ້ມຄອງລາຍຮັບລາຍຈ່າຍໃຫ້ເຂັ້ມງວດ, ຂຶ້ນແຜນປ້ອງກັນ, ສະກັດກັ້ນ, ແກ້ໄຂບັນຫາຢາເສບຕິດທຸກປະເພດໃຫ້ຫຼຸດນ້ອຍຖອຍລົງ, ຮັກສາແໜ້ນຄວາມສາມັກຄີພາຍໃນພາຍນອກ ເພື່ອເຮັດໃຫ້ນາຍ ແລະ ພົນຕຳຫຼວດເຂົ້າໃນການຈັດຕັ້ງປະຕິບັດໜ້າທີ່ວິຊາສະເພາະ, ເຮັດໃຫ້ທົ່ວແຂວງຫົວພັນມີຄວາມສະຫງົບປອດໄພ ແລະ ມີຄວາມເປັນລະບຽບຮຽບຮ້ອຍຢ່າງໜັກແໜ້ນ. ໂອກາດນີ້, ທ່ານຮອງລັດຖະມົນຕີຍັງໄດ້ຕິດຕາມໂຄງການກໍ່ສ້າງກອງບັນຊາການ ປກສ ແຂວງຫົວພັນຫຼັງໃໝ່, ພ້ອມທັງໄດ້ຮັບລາຍງານຈາກຜູ້ຕາງໜ້າບໍລິສັດໃນການກໍ່ສ້າງໂຄງການດັ່ງກ່າວ. ຕອນບ່າຍຂອງວັນດຽວກັນ, ທ່ານຮອງລັດຖະມົນຕີຍັງໄດ້ເດີນທາງຢ້ຽມຢາມກອງບັນຊາການ ປກສ ເມືອງວຽງໄຊ ແລະ ທ່ານຍັງໄດ້ໂອ້ລົມນາຍ ແລະ ພົນຕຳຫຼວດ ປກສ ເມືອງວຽງໄຊ ແລະ ການຢ້ຽມຢາມໂຮງງານນ້ຳດື່ມຂອງກອງບັນຊາການ ປກສ ເມືອງວຽງໄຊ ແລະ ໄປຢ້ຽມຢາມສູນທຳການຜະລິດຂອງກອງບັນຊາການ ປກສ ແຂວງ ຢູ່ບ້ານເມືອງງາຕື່ມອີກ. ເຊິ່ງພວກເຮົານີ້ 1 ເດືອນ 2 ເດືອນ ເດືອນ